ນີ້ລູກຈະມາລ້າງບາດແຜໃຫ້ແມ່ເດີເຈົ້າ. ໂດຍ ແມ່ມີຊື່ວ່າຫຍັງເດ? ໂດຍ ອາຍຸຈັກປີເດ? ໂດຍ ຢູ່ບ້ານໃດເດ? ອໍ ໂດຍ ມື້ນີ້ລູກຈະມາລ້າງບາດແຜເດີ. ໂດຍ. ແຕ່ວ່າແມ່ບໍ່ຄວນໃຫ້ບາດແຜຖືກນ້ຳ ແລ້ວກໍບໍ່ຄວນກິນອາຫານທີ່ເປັນຂອງເຜັດ ຂອງຮ້ອນ ຂອງເຄັມ ເພາະວ່າຈະເຮັດໃຫ້ບາດແຜອັກເສບ ຫຼືວ່າຕິດເຊື້ອໄດ້ ແລະ ມີອາການຄັນ. ຖ້າຫາກວ່າແມ່ຄັນກໍຫ້າມເກົາເດີ ເພາະວ່າຈະເຮັດໃຫ້ບາດແຜຕິດເຊື້ອ. ຈຸດປະສົງໃນການລ້າງບາດແຜນີ້ກໍຄື ເພື່ອປ້ອງກັນການຕິດເຊື້ອຂອງບາດແຜ ເພື່ອປ້ອງກັນສິ່ງແປກ